ຮຽນຢູ່ມຸກນີ້ ເລີຍກໍພໍ້ກັນ ແລ້ວກໍບັດໄດ້ອັນສ້າງຄອບຄົວແລ້ວກໍເມືອຢູ່ພຸ້ນ. ຈັກປີອັນລາວເມືອຢູ່ພຸ້ນ? ລາວເອງນະ ໂຕສາວຈ້ອຍນະ. 2 ປີ. ປະມານ 2 ປີ. ແມ່ນ. ປີທີສາມແລ້ວເອົາແມ່ໄປນຳ. ເອົາແມ່ໄປນຳ ຢູ່ນຳໄດ້ 9 ເດືອນ. ໄດ້ 9 ເດືອນແລ້ວຄ່ອຍກັນມາ. ບັດນີ້ແຫຼະ ເປັນຈັ່ງໃດຈັ່ງວ່າເລີກລາກັນແບບໃດ? ມັນເປັນແບບໃດເລື່ອງລາວ? ເຮົາມັນບໍ່ເຂົ້າໃຈກັນນີ້ແຫຼະ. ບໍ່ໄດ້ມີລູກນຳກັນບໍ່? ບໍ່. ໂອ້ ເພິ່ນຍັງບໍ່ໄດ້ຂໍໄດ້ຫຍັງບໍ່ແຕ່ກີ້? ບໍ່. ແບບຢູ່ນຳກັນຊື່ໆເນາະ. ຢູ່ນຳກັນຊື່ໆ. ກັບແຕ່ກີ້ບັດການວ່າໄດ້ຜົວໄທ ໄດ້ເມຍໄທ ມີຫຍັງໄດ້ ຫຼືວ່າໄດ້ເມຍລາວ ມີຫຍັງນີ້ແບບຢາກຢ້ານເດ້ແຕ່ກີ້ເນາະ. ແມ່ນ. ຫຼືເວົ້າງ່າຍໆວ່າ ຄວາມຮັກຍັງແບບບໍ່ເປີດເສລີຄືຄູ່ມື້ນີ້ນະ. ແມ່ນ. ຍັງກີດກັ້ນລະຫວ່າງພົມແດນຢູ່ແຕ່ກີ້. ໂອ້ຍ ໄປເອົາ. ທັກທາຍສະບາຍດີພີ່ນ້ອງ ສະບາຍດີ FC ສະບາຍດີພີ່ນ້ອງ ສະບາຍດີໝູ່ເພື່ອນພີ່ນ້ອງເນາະ. ນີ້ພີ່ນ້ອງເປີດພາບມາ ມີທັງບ້ານທັງເຮືອນຂອງໃຜພີ່ນ້ອງເນາະ. ຝາກນຳ FC ກົດໄລກົດແຊເດີພີ່ນ້ອງເດີ ເປັນກຳລັງໃຈໃຫ້ທາງຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍ. ແມ່ໆ FC ຢູ່ໃກ້ຢູ່ໄກພີ່ນ້ອງເນາະ ເຂົ້າມາເບິ່ງມາຊົມຄລິບປ້າແອ. ຄລິບນີ້ກະດຽວບ່າວວຽງຊິຂໍອະນຸຍາດ FC ເນາະ ຊິໄດ້ຖາມປ້າແອໃນເລື່ອງລາວຕ່າງໆ ກ່ຽວກັບຕາພົງທີ່ FC ຄອມເມັນກັນເຂົ້າມາ ທີ່ FC ຖາມ ຖ້າວ່າຜິດພາດກໍຕ້ອງກາບຂໍໂທດຂໍອະໄພ. ດຽວໄປເບິ່ງໄປຊົມກັນເລີຍພີ່ນ້ອງເນາະ. ເຫງົາຢູ່ບໍ່ປ້າແອ ຢູ່ຜູ້ດຽວນີ້ກະ? ກໍບໍ່ໄດ້ເຫງົາປານໃດແຫຼະ ທຳມະດາ. ເຄີຍຢູ່ຜູ້ດຽວກະ. ແຕ່ກີ້ເຈົ້າຢູ່ຜູ້ດຽວນີ້ດົນເຕີບບໍ່? ດົນຫັ້ນແຫຼະ. ໄປຫັ້ນໄປນີ້ ໄປທຳງອກທຳງານກໍຢູ່ຜູ້ດຽວ. ຄືອັນສາວຈ້ອຍລາວໄປທຳງານແຕ່ກີ້ນະ ລາວໄປແບບ ໄປແລ້ວມາແບບ ເຄີຍທ່ຽວໄປຕໍ່ມາຕໍ່ຢູ່ບໍ່? ເຄີຍ. ໂອ້ ບັດຊິເບິດແລ້ວມັນກໍມາຕໍ່ບັດ ຕໍ່ບັດກໍມາຫາແມ່ກໍໄປໃໝ່. ມານອນນຳແມ່ຄືນໜຶ່ງກໍໄປໃໝ່ອີກ. ສ່ວນຫຼາຍລາວຈະຂ້າມມາຕໍ່ແຕ່ຢູ່ພີ້ເນາະ. ແມ່ນ. ເຮົາມາຕໍ່ຢູ່ ຕອນນັ້ນລາວເຮັດງານຢູ່ ມາຈອບແມ່ເລີຍ. ຢູ່ກຸງເທບບໍ່ ຄືວ່າເຮັດງານຢູ່ແຖວໃກ້ໆນີ້ ແຖວມຸກແຖວຫຍັງ? ແຖວອັນນີ້ນະ ອີສາ ຂ້ອຍກໍເວົ້າບໍ່ເປັນ ແຖວມຸກແຖວນີ້ແຫຼະ. ບັດແຕ່ເຈົ້າອັນໄປທຳງານແຕ່ກີ້ຫັ້ນ ລາວໃຫຍ່ເຮັດງານໄດ້ແລ້ວບໍ່ ຕອນວ່າໄປນຳກັນ? ເຮັດງານນີ້ໄດ້ຖືພາ. ອໍ ຍັງຖືພາຢູ່. ແມ່ນ. ແຕ່ວ່າຂາໄລ່ລາວນີ້ຍັງບໍ່ໄດ້ໄປເຮັດງານຮ່ວມກັນຈັກເທື່ອເນາະ. ແມ່ນ. ໄປໄທຫັ້ນເນາະ. ໄປເທື່ອໜຶ່ງ ໄປຢູ່ໜອງ ໄປຢູ່ພຸ້ນ ຈັງຫວັດເລີຍ. ໄປນຳກັນ. ເພິ່ນເອົາຜົວຢູ່ພຸ້ນລະໄປ ເພິ່ນມາເອົາແມ່ໄປຢູ່ນຳ ເອົາຜົວຢູ່ເລີຍ. ອໍ ສາວຈ້ອຍລາວເຄີຍໄດ້ຜົວຄົນໄທບໍ່? ແມ່ນ. ໂອ້ ໂອ້ ຢູ່ອັນເມືອງເລີຍ. ແມ່ນ. ຕອນທີ່ເຈົ້າເວົ້າວ່າໄປຢູ່ເມືອງເລີຍຫັ້ນເນາະ. ແມ່ນ. 9 ເດືອນມາຢູ່ເມືອງເລີຍ 9 ເດືອນແລ້ວກໍກັບມາ. ໄປຢູ່ເມືອງເລີຍ 9 ເດືອນ ຈົນຮອດປີຕົວະນີ້. ແມ່ນ. ເພິ່ນເຮັດງານຫຍັງອັນຢູ່ເມືອງເລີຍ ຕອນໄດ້ຜົວຄົນໄທນະ? ຜົວເພິ່ນເຮັດນຳດູດຫີນນີ້ເດ້ ດູດແຮ່ດູດຊາຍ. ອໍ ໃກ້ນ້ຳຂອງບໍ່? ແມ່ນ. ເມືອງເລີຍນີ້ ຖ້າຝັ່ງຕົງຂ້າມທາງເຮົາຢູ່ທາງພຸ້ນນີ້ ມັນຊິເປັນອີ່ຫຍັງວະ ຫຼວງພະບາງບໍ່? ແມ່ນ. ເນາະ. ແມ່ນ. ທາງອີສາ ປາກຫຼອກປາກລາຍ. ແມ່ນ ແຖວອັນ ໄປສັ່ງນະພີ່ນ້ອງ ຝັ່ງຕົງຂ້າມ ບ່າວວຽງເຄີຍໄປຢູ່ ແລ້ວກໍເຄີຍອັນໄປ ແບກໝາກສະຫຼອກສາລີແຖວນັ້ນ. ແມ່ນ ນ້ຳຂອງນີ້ ເຂົາວ່າຍ່າງ ນີ້ ເອົາກໍໄດ້ ຍ່າງພຽງໜ້າແຂ້ງນີ້ໄດ໋ ອັນ ແມ່ນ ໄປເອີຍ ແລ້ວກໍມັນກໍບໍ່ໄດ້ກວ້າງສ່ຳທາງເຮົາເດ້. ບໍ່. ແມ່ນ ເຮົາເຄີຍໄປຢູ່ ໄປເຮັດງານອັນ ວ່າຊິເວົ້າວ່າລ້ຽງໝູກໍບໍ່ແມ່ນດອກພີ່ນ້ອງເນາະ ກໍລ້ຽງນຳແດ່ ແລ້ວກໍຊື້ຂາຍ. ຂ້ອຍໄປ ຂ້ອຍບໍ່ໄດ້ລົງທາງນັ້ນ ບໍ່ໄດ້ລົງແຄມຂອງ ຢູ່ແຕ່ເທິງບ້ານໄປ. ຊື້ຂາຍແລ້ວກໍຊື້ເປັດຊື້ຫຍັງໄປແຫຼະ ເພິ່ນຂາຍສົ່ງອອກຫັ້ນນະ. ເພິ່ນຂາຍສົ່ງອອກລະຫວ່າງໄທລາວນີ້ແຫຼະພີ່ນ້ອງເອີຍເນາະ ທາງອັນເຖົ້າແກ່ເພິ່ນ ແລ້ວກໍໄປນຳເພິ່ນນັ້ນແຫຼະເຮົາ ແຕ່ວ່າເຮົາບໍ່ໄດ້ສົນໃຈອີ່ຫຍັງຫຼາຍດອກ. ເພິ່ນຊື້ໄປແລ້ວເພິ່ນໄປຂາຍໄປຫຍັງ ແລ້ວໄປເບິ່ງ ເອົ້າ ນ້ຳຂອງທາງນີ້ຄືຕື້ນແທ້ວ່າ ເຫັນເຂົາເຈົ້າຍ່າງຂ້າມ ທາງບ້ານເຮົາວ່າທາງເລິກທາງກວ້າງອີກບາດນີ້. ແມ່ນ. ທາງພຸ້ນໃສ ຈະບໍ່ຊ່ຳເຮືອນຫຼັງນັ້ນຊ່ຳບໍ່ຈັກ. ບໍ່ຊ່ຳປາກນ້ອງສະນີ້ຊ່ຳບໍ່? ຍ່າງໄປຫາມ ເຂົາເຈົ້າ ມັນວ່າຊິໃສ່ເຮືອກໍໃສ່ບໍ່ໄດ້ເນາະ. ເຂົາເຈົ້າຍ່າງຂ້າມແລ້ວຫາມເອົາ ອັນ ໝູມາຫຍັງກະ. ວ່າແຕ່ເຮົາກໍບໍ່ໄດ້ ຕະກີ້ເຮົາບໍ່ໄດ້ຈັກດອກວ່າມັນເປັນຝັ່ງລາວຝັ່ງຫຍັງນະ. ເຫັນເຂົາເຈົ້າເວົ້າຫັ້ນແຫຼະ ເຂົາເຈົ້າເວົ້າແລ້ວ ເຂົາເຈົ້າກໍຖາມແບບວ່າ ຊຸມເຈົ້າມາຫຍັງ ຈັ່ງຊັ້ນຈັ່ງຊີ້ ຢູ່ໃສ ເປັນຄົນທາງໃດ ແລ້ວວ່າຂຶ້ນໄປເຮັດງານຢູ່ພຸ້ນ ຫາງານນຳໂທລະສັບນີ້ແຫຼະ. ຄົນພຸ້ນລົງມາຢູ່ພີ້ ຄົນພີ້ຂຶ້ນໄປຢູ່ພຸ້ນ. ແມ່ນ ຫາງານໃນໂທລະສັບນີ້ແຫຼະ. ເຂົາເຈົ້ານັ້ນກໍໂທໄປ ແລ້ວກໍນັ່ງລົດໄປເລື້ອຍໆ ໄປຢູ່ມຸກນີ້ກໍນັ່ງໄປລົງຂອນແກ່ນ ຈາກຂອນແກ່ນນັ່ງໄປພຸ້ນອີກ ໄປລົງອັນເມືອງເລີຍ ໄປລົງອັນ ແມ່ນບອກວ່າໄປລົງ ນັ່ງສອງຕໍ່ສາມຕໍ່ນີ້ແຫຼະ ຕອນນັ້ນນະ. ນັ່ງລົດຕູ້ເຮົາໄປນະ ຕະກີ້ ແມ່ນ ນັ່ງລົດທົວແລ້ວ. ຕອນເຈົ້າໄປຫັ້ນບໍ່? ແມ່ນ. ເຮົານັ່ງລົດຕູ້ ນັ່ງຂຶ້ນ ລົດທົວມັນສອງຊັ້ນ ມັນລົດໄປຂຶ້ນພູຂຶ້ນຜາ ມັນລົດໂອດເອດໂອດເອດ ເປັນຕາຢ້ານເນາະ. ແຕ່ກີ້ໄດ້ຍິນແຕ່ອັນນຳເພງວ່າ ອັນເພງຜູ້ສາວເມືອງເລີຍນະ ແລ້ວແມ່ນມີອະດີ ເຮົາກໍບໍ່ໄດ້ຈັກອີ່ຫຍັງ ໄປສະແຫວງຫາຫັ້ນແຫຼະ ໄປແລ້ວໄປເຮັດງານ ອັນເຖົ້າແກ່ເພິ່ນເປັນແບບວ່າຫາຊື້ໝູຊື້ຫຍັງ ຫາອັນຄ້າຂາຍໝູຄືກັນກັບບ້ານເຮົານີ້ນະ ແບບເປັນພໍ່ຄ້າ ເວົ້າງ່າຍໆຊະ. ເປັນພໍ່ຄ້າໝູ. ຫາເລາະຫາໄປ. ແລ້ວຂ້ອຍໄປ ໄປຮັບຈ້າງດຳໄຮ່ດຳນາ ກ່ຽວເຂົ້າ. ກ່ຽວເຂົ້າຊ່ວງວັນໜຶ່ງ 400. ແລ້ວອັນທາງສາວຈ້ອຍກໍໄປຫາຢູ່ ໄປຢູ່ນຳຜົວໄດ້ເຮັດກ່ຽວເຂົ້າກ່ຽວນ້ຳນີ້ບໍ່? ແມ່ນ ຜົວກໍມີໄຮ່ມີນາ. ໄຮ່ເຮັດນາ. ລາວໄປພໍ້ກັນຢູ່ໃສ ຈັ່ງໄດ້ໄປໄລ່ຜົວຢູ່ພຸ້ນ? ພໍ້ກັນຢູ່ມຸກນີ້ແຫຼະ. ອໍ ມາ ເຂົາມາດູດຫີນຢູ່ມຸກນີ້ເດ້. ມາດູດຫີນຢູ່ມຸກນີ້ ເລີຍກໍພໍ້ກັນ ແລ້ວກໍບັດໄລ່ອັນສ້າງຄອບຄົວ ແລ້ວກໍເມືອຢູ່ພຸ້ນ. ຈັກປີອັນລາວເມືອຢູ່ພຸ້ນ? ລາວເອງນະ ໂຕສາວຈ້ອຍນະ. 2 ປີ. ປະມານ 2 ປີ. ແມ່ນ. ປີທີສາມແລ້ວເອົາແມ່ໄປນຳ. ເອົາແມ່ໄປນຳ ຢູ່ນຳໄດ້ 9 ເດືອນ. ໄດ້ 9 ເດືອນແລ້ວພາກັນມາ. ບັດນີ້ແຫຼະ ເປັນຈັ່ງໃດຈັ່ງວ່າເລີກລາກັນແບບໃດ? ມັນເປັນແບບໃດເລື່ອງລາວ? ເຮົາມັນບໍ່ເຂົ້າໃຈກັນນີ້ແຫຼະ. ບໍ່ໄດ້ມີລູກນຳກັນບໍ່? ບໍ່. ໂອ້ ເພິ່ນຍັງບໍ່ໄດ້ຂໍໄດ້ຫຍັງບໍ່ແຕ່ກີ້? ບໍ່. ແບບຢູ່ນຳກັນຊື່ໆເນາະ. ຢູ່ນຳກັນຊື່ໆ. ກັບແຕ່ກີ້ບັດການວ່າໄດ້ຜົວໄທ ໄດ້ເມຍໄທ ມີຫຍັງໄດ້ ຫຼືວ່າໄດ້ເມຍລາວ ມີຫຍັງນີ້ແບບຢາກຢ້ານເດ້ແຕ່ກີ້ເນາະ. ແມ່ນ. ແບບເວົ້າງ່າຍໆວ່າ ຄວາມຮັກຍັງແບບບໍ່ເປີດເສລີຄືຄູ່ມື້ນີ້ນະ. ແມ່ນ. ຍັງກີດກັ້ນລະຫວ່າງພົມແດນຢູ່ແຕ່ກີ້. ໂອ້ຍ ໄປເອົາເຮັດຫຍັງ ບາງຄົນກໍຊິຫ້າມລູກຫ້າມເຕົ້າ ເອົາລູກເອົາຜົວນັ້ນນີ້ແຫຼະ ຢູ່ນຳກັນບໍ່ໄດ້ ຍາກວ່າ ຄາວແຕ່ກີ້ ພໍ່ແມ່ເພິ່ນບໍ່ຢາກໃຫ້ເອົາ. ແຕ່ຄູ່ມື້ນີ້ມັນສະດວກສະບາຍແລ້ວພີ່ນ້ອງເອີຍເນາະ ນັ້ນນີ້ກໍ ແຕ່ຂະໜາດຝາກເງິນມາເຮັດກໍຍັງໄດ້ນະ ເຮັດຂອງປະເພນີຂອງລາວກໍໄດ້. ແມ່ນ. ຄູ່ມື້ນີ້ກໍ ມັນງ່າຍແລ້ວດຽວນີ້ນະ. ຄົນຢູ່ພຸ້ນຝາກເງິນ ຝາກແຕ່ເງິນມາກໍໄດ້. ແມ່ນ ມັນງ່າຍເບິດແລ້ວດຽວນີ້. ເອົາລູກເອົາຜົວມາແຕ່ງງອກແຕ່ງງານ ໄປມາຫາສູ່ກັນງ່າຍ. ແຕ່ກີ້ນີ້ ຄ່າດອງ ຄ່າແກ້ວຊິນດອງກໍວ່າແຕ່ເຮົາເວົ້າກັນດອກ. ແມ່ນໆ ຄຸຍກັນຖືກຕ້ອງກັນກະສະບາຍ. ແຕ່ກີ້ນີ້ເພິ່ນຢາກຫຼີກລ່ຽງແບບວ່າ ແບບຍັງໂບລານຢູ່ ເວົ້າງ່າຍໆຊະ. ແມ່ນ. ຍັງບໍ່ຄ່ອຍອັນນັ້ນ. ແຕ່ໄດ້ຝາກອັນຫັ້ນນີ້ໄປໃຫ້ລູກຢູ່ບໍ່? ໄດ້ຝາກຢູ່ ມື້ເຊົ້ານີ້ກໍຝາກເຂົ້າ. ວັນຫຍັງ? ວັນພະຫັດບໍ່? ສຸກບໍ່? ວັນສຸກ. ວັນສຸກ. ຖ້າເປັນວັນປົກກະຕິນີ້ ຄືວ່າຝາກໄດ້ຄູ່ມື້ເນາະ? ໄດ້ຄູ່ມື້. ເຮົາຫາກທິດໜຶ່ງສີ່ມື້ຝາກ. ຝາກສີ່ເທື່ອ. ຝາກໃຫ້ມັນກິນນຳແລ້ວ ມັນບໍ່ອີ່ມເດ້. ແຕ່ວ່າ ເຂົ້າໄປພັດໝູ່ກິນນຳ ຜູ້ພໍ່ແມ່ບໍ່ມາຝາກ ບໍ່ມາ ບໍ່ຝາກມາ. ໂອ້ ບ້ານຢູ່ໄກຫັ້ນເດ້. ອໍ ຜູ້ບ້ານເຂົາຢູ່ທາງໄກແຫຼະ ເພາະພໍ່ແມ່ເຂົາເຈົ້າບໍ່ໄດ້ຝາກຫັ້ນຝາກນີ້ໄປໃຫ້ ກໍກິນນຳກັນເນາະ. ກິນນຳກັນ. ແຕ່ວ່າຜູ້ຍິງນີ້ ແຕ່ເຮົາ ຊຸມເຮົາບໍ່ຮູ້ວ່າເພິ່ນຢູ່ໂຊນໃດ. ມື້ນັ້ນກໍໄປ ມື້ນັ້ນກໍໄປສົ່ງເຂົ້າສົ່ງຫຍັງຢູ່ຫຼັກ 26 ສົ່ງເຂົ້າສົ່ງຫຍັງ ແຕ່ວ່າບໍ່ຄ່ອຍເຫັນຜູ້ຍິງ. ຈະມາຖາມທາງຕຸສິດເພິ່ນວ່າຢູ່ທາງໂຊນທາງໃນຜູ້ເພິ່ນ. ນອກຈາກວ່າເຮົາໄປຢ້ຽມໄປຫຍັງແລ້ວໄປເອີ້ນເພິ່ນມາ ໃຫ້ທາງເຈົ້າໜ້າທີ່ເພິ່ນໄປເອີ້ນເພິ່ນມານະແມ່ນ. ແລ້ວພວກຜູ້ຊາຍນະ ພວກແນວເຂົາ ຜູ້ໃດເຂົາອັນນັ້ນນີ້ ເຫັນຍ່າງເຫັນຫຍັງຢູ່ດອກຜູ້ຊາຍເນາະ. ແມ່ນ ລາງເທື່ອເພິ່ນກໍເຮັດ ໃຫ້ເຮັດວຽກເຮັດຫຍັງນຳຫັ້ນນັ້ນແຫຼະ. ເຂົາເຈົ້າເວລາເອົາເຂົ້າໄປສົ່ງເນາະ ເຂົ້າໂຮງສີດຸສິດ ເວລານັ້ນເອົາເຂົ້າໄປສົ່ງແລ້ວ ເຂົາເຈົ້າຊິເອີ້ນໃຫ້ມາແບກເອົາ ມາແບກລົງ ແບກເອົາເຂົ້າລົງແບບນີ້ນະ ເອົາລົງໄປໄວ້ສາງ. ມີແຕ່ໃຊ້ຜູ້ຊາຍແຫຼະຂອງໜັກ. ແມ່ນ ໄດ້ຜູ້ຊາຍແຫຼະຂອງໜັກ. ແມ່ຍິງກໍບໍ່ໄດ້ຊ່ວງມາແລ້ວ. ມີ FC ຖາມມາພີ່ນ້ອງເອີຍເນາະ ມີ FC ຖາມມາແລ້ວເພິ່ນ ອັນນີ້ບ່າວວຽງກໍບໍ່ຮູ້ເດີພີ່ນ້ອງ ແຕ່ວ່າປ້າແອນີ້ຮູ້ຈັກກັບຕາພົງບໍ່? ຮູ້ຈັກຢູ່. ລາວຢູ່ໃສນະ? ຢູ່ທາງແວງ. ຢູ່ໃນບ້ານນີ້? ບໍ່ແລ້ວ ຢູ່ທາງແວງປີ້ງໄກ່. ທາງແວງປີ້ງໄກ່ນີ້? ແມ່ນ. ລາວໄປຢູ່ເຮືອນລາວຢູ່ທາງໃດ ບ້ານຈອມແຈ້ງບໍ່? ທາງໄປບ້ານຈອມແຈ້ງ. ຢູ່ບໍລິເວນແຖວນັ້ນບໍ່? ແຖວປ່າ ຢູ່ປ່າ ຢູ່ສວນ ຢູ່ເຂົາ ຢູ່ປ່າ. ອໍ ເຫັນແຕ່ເພິ່ນສົ່ງຄລິບມາໃຫ້ທາງຊ່ອງຂອງອັນພໍ່ຫວັນບໍ່ ເພິ່ນຖ່າຍລົງເນາະ. ແມ່ນ. ເພິ່ນກໍທ່ຽວເຂົ້າມາເຮືອນພໍ່ຫວັນຢູ່. ເຮືອນເພິ່ນຢູ່ໃສ ເຮືອນພໍ່ຫວັນ? ຢູ່ແຖວນັ້ນແຫຼະ. ພາກປ້ຳດອກຄູນໄປຫັ້ນ. ເຮືອນພໍ່ຫວັນຢູ່ແຖວນັ້ນນະ. ເຫັນແຕ່ FC ອັນສົ່ງມາໃຫ້ ວ່າລາວເປັນອັນ ເປັນພໍ່ເປັນຫຍັງຂອງອັນນ້ອງໜູນາແຫຼະພີ່ນ້ອງເອີຍ ທີ່ບ່າວວຽງໄປຖ່າຍເນາະ ບ່າວວຽງກໍບໍ່ຮູ້ຈັກນຳກັນ. ເມຍລາວຊື່ຂັນເນາະ ເມຍລາວ. ເຈົ້າຮູ້ຈັກບໍ່ເມຍລາວ? ເມຍຕາພົງນະ? ແມ່ນ. ບໍ່ຮູ້ເດ້. ບໍ່ຮູ້ບໍ່? ບໍ່. ຂ້ອຍກໍເຫັນແຕ່ລາວ ຂ້ອຍບໍ່ໄດ້ເຄີຍເຫັນເມຍລາວ ຂ້ອຍເຫັນແຕ່ລາວກັບລູກລາວ. ລູກລາວຈັກຄົນຢູ່ນຳລາວນະ? ບໍ່ໄດ້ຢູ່ນຳແລ້ວຕິ ດຽວນີ້ໄປຫາເຮັດງານແລ້ວ ໃຫຍ່ແລ້ວ ມາຢູ່ນຳພໍ່ຫວັນແຫຼະ. ອໍ ມາຢູ່ນຳເຮືອນນັ້ນ. ແມ່ຍິງກໍມາຢູ່ນຳພໍ່ຫວັນ ພໍ່ຫວັນສົ່ງໄປຮຽນຢູ່ສະຫວັນແລ້ວ. ໂອ້ ສົ່ງໄປເຮັດງານ. ເອົາ ເວົ້າງ່າຍໆວ່າ ທາງເງິນຕາພົງນີ້ລາວຊິຢູ່ຜູ້ດຽວລາວ? ຢູ່ຜູ້ດຽວ. ບໍ່ມີໃຜຢູ່ນຳ. ແຕ່ວ່າລາວຢູ່ດິນ ລູກຊາຍກໍໄປຫາເຮັດໄຮ່ເຮັດນານຳຄົນເດ້. ໂອ້ ລາວທຸກຍາກນະ. ເພາະວ່າແຕ່ກີ້ລາວ ເຮົາຖາມ ເວົ້າງ່າຍໆຊະພີ່ນ້ອງ ເວົ້າຊີ້ແຈງໃຫ້ FC ຟັງ. ເຮົາຖາມລາວ ເຮົາໄປຖ່າຍເມຍລາວມື້ນະ ເຮົາໄປຖ່າຍເມຍລາວ ແລ້ວເຮົາຖາມເມຍລາວ ບັດເມຍລາວບັດເປັນຄົນ ເວົ້າງ່າຍໆວ່າເປັນບ້າ ເວົ້າງ່າຍໆຊະຕອນນີ້ເນາະ. ເປັນບ້າແຫຼະ. ເອົາເມຍໃໝ່ລະບໍ່? ຮະ? ເອົາເມຍໃໝ່. ບໍ່ໄດ້ເມຍໃໝ່ເດ້ ເມຍລາວແຕ່ກີ້ເດ້ ລາວມີລູກນຳກັນສີ່ຄົນບາດ. ເມຍແຕ່ເຫິງ. ແມ່ນ ເມຍ ແມ່ຂອງເດັກນ້ອຍອັນທີ່ວ່າຢູ່ນຳລາວຄຸມື້ນີ້ນະວະ. ເຮົາກໍບໍ່ຈັກ ບໍ່ຈັກອັນເລື່ອງລາວຫຼອກ ເພາະວ່າໄປຖ່າຍແລ້ວ ບັດນີ້ນະມີ FC ສົ່ງມາໃຫ້ເບິ່ງ ອັນນີ້ ອັນຕາພົງວ່າ ທາງອັນປ້າແອນະ ລາວຮູ້ຈັກຢູ່ ຢ້ານເຂົາເຈົ້າເຂົ້າໃຈຄວາມໝາຍ ບາງເທື່ອເຂົາເຈົ້າຄິດວ່າອາດຈະຢູ່ໃນໝູ່ບ້ານນີ້ຫັ້ນນະ. ແມ່ນ. ມັນຄົນລະໝູ່ບ້ານເນາະ. ແມ່ນ. ທີ່ລາວມາ ພໍເຮົາໄປຖາມ ເຮົາຖາມເມຍລາວນະ ເຮົາຖາມອັນເອື້ອຍຂັນນະ ລາວບໍ່ໄດ້ເວົ້ານຳ ລາວບໍ່ໄດ້ເວົ້ານຳຄົນເດ້. ເທື່ອລາວກໍເວົ້າແຫງນຂຶ້ນເທິງຟ້າ ລາວກໍເວົ້າຜູ້ດຽວລາວ ລາວອັນນັ່ງຢູ່ລາວກໍເວົ້າຜູ້ດຽວລາວນະ. ແມ່ນ. ລາວແກງໜໍ່ໄມ້ມື້ນັ້ນ ແກງຕັ້ງແຕ່ 8 ໂມງເຊົ້າ ເຂົາເຈົ້າວ່າ ບັດນີ້ເຮົາໄປຮອດພຸ້ນກໍບ່າຍໂມງເນາະ ມື້ນັ້ນຈົນຮອດບ່າຍ 3 ລາວຈັ່ງໄດ້ກິນແກງໜໍ່ໄມ້. ໃຜ ແກງ ແກງດອກກະເດຍ. ເອົ້າ ໃຜບໍ່ໄດ້ມີເດ້ເນາະ ຫາກນັ່ງເຝົ້າຢູ່ຊື່ໄດ້ໄປ. ຈົນເທົ່າວ່າລາວຄຶດໄດ້ແຫຼະ ລາວຈັ່ງຄ່ອຍຈຸ ຄ່ອຍຈຸໄຟໃສ່. ລາວກໍ ບາດລາວກິນ ລາວກໍກິນແບບແຊບນົວຂອງລາວຫັ້ນແຫຼະ. ແຕ່ວ່າລູກລາວນະ ປະມານ 8 ປີ ຫຼືປະມານ 7 ປີ 8 ປີນີ້ບໍ່ຈັກ ນ້ອງໜູນາ. ປານນັ້ນລາວຍັງລ້ຽງລູກລາວ ໃຫຍ່ເສີຍ. ວ່າ ຄິດວ່າລາວອັນເປັນຄົນມາ FC ພໍ່ຫວັນນັ້ນລະວ່າເຮັດຕູບໃຫ້ເພິ່ນ. ແຕ່ກີ້ຫັ້ນບໍ່? ແມ່ນ. ຈັ່ງວ່າເດີ ໂຕນີ້ກໍເຮົາກໍບໍ່ຈັກ ແຮງໂຊມກວ່າຂອງເຈົ້າຫຼາຍເທົ່າ. ແມ່ນ. ກະຕູບເພິ່ນຕອນທີ່ເຮົາໄປມື້ນັ້ນ ວ່າຊິຂຶ້ນໄປຫາເພິ່ນອີກຢູ່ຈັກມື້ ແຮງໂຊມກວ່ານີ້ຫຼາຍ ແຕ່ວ່າມັນຍາກໃນການຖ່າຍຄລິບການຫຍັງນີ້ ບາງເທື່ອເຮົາຖາມນີ້ລາວກໍຮູ້ ແຕ່ບາງເທື່ອລາວກໍບໍ່ຮູ້ ແບບປຶບອອກປຶບເຂົ້ານະ ຕາມເຮົາສັງເກດເບິ່ງລາວ. ແມ່ນ. ປຶບອອກປຶບເຂົ້າຢູ່ ລາງເທື່ອວ່າລາວ ເຂົາບ່າວມຸນໂຊໄປຖ່າຍ ລາງເທື່ອພໍຄິດຢາກແລ່ນປົບກໍຢາກແລ່ນປົບພຸ້ນແຫຼະລາວ ຄຳລາວຖືຜ້າຖືຫຍັງລາວພັນປົກປົກເປັກ ໂລດເສົາເຮືອນເສົາຫຍັງລາວນີ້. ແຕ່ຫາກລາວກໍຊິໄດ້ເຮືອນຄືກັນ ໜ້າຈະເປັນເຮືອນນັ້ນ ເຮືອນໄມ້ຫັ້ນແຫຼະ ເສົາມັນກໍຊິສ່ຳຂອງເຈົ້ານີ້ແຫຼະ. ເສົາມັນນະ ເສົາບັກໃຫຍ່ບັກໃຫຍ່ ເກົ້າເສົາ ເສົາເກົ້າຕົ້ນຄືກັນ. ເຮັດອາໄສວ່າໄວ້ໃຫ້ລູກລາວນະ ລຳພັງລາວນີ້ ຄຳວ່າຄົນເຮົາແບບ ຄຳບໍ່ເອົາໄປປົວດີນີ້ ຢາກຍາກແຫຼະເຮົາວ່າ. ລາວກິນອັນນັ້ນໄດ໋. ຮະ? ເອັດສະແປດໄດ໋. ລາວກິນເອັດສະແປດບໍ່? ລາວເທິງເຫຼົ້າເທິງເອັດສະແປດ ເທິງສູບຢາຊອງພ້ອມ. ຢາສູບນີ້ເຫັນລາວສູບຢູ່ ແຕ່ບໍ່ຮູ້ລາວ ກິນກາເຟພ້ອມ. ກິນໝົດຄູ່ຢາ. ເຂົາເລົ່າໃຫ້ເຈົ້າຟັງບໍ່? ຂ້ອຍແຫຼະໄປນະຫັ້ນ. ຮະ? ຂ້ອຍແຫຼະໄປນະຫັ້ນ. ອ້າວ ເຈົ້າຄືໄດ້ໄປຕິ? ໄປ ວ່າໄປແລ້ວວ່າຊິເອົາກັນກັບເພິ່ນ ແຕ່ເມຍເພິ່ນນີ້ທຳອິດ ແລ້ວຂ້ອຍບໍ່ເອົາ ໄປເບິ່ງມັນບໍ່ເປັນຕາຊິແຕກ ຂ້ອຍບໍ່ຢາກໄດ້. ອໍ ຕາອັນພົງນະ? ແມ່ນ. ມັນບໍ່ເປັນຕາເອົາ ແລ້ວຂ້ອຍກໍບໍ່ເອົາ. ເພິ່ນໂທມາບໍ່? ເຈົ້າເຮັດໃຫ້ເຈົ້າຈັ່ງໄດ້ໄປແບບວ່າ ບ່າວເມຍລາວວ່າ ເຂົາຫາໃຫ້ນີ້ແຫຼະ. ເຂົາ ຫາໃຫ້ ເຂົາວ່າລາວບໍ່ໄດ້ມີເມຍບໍ່? ແມ່ນ. ໄປແລ້ວເຫັນເມຍລາວ? ບໍ່ເຫັນແລ້ວ ລາວຢູ່ຄົນດຽວລາວຫັ້ນແຫຼ້ວ. ແຕ່ກີ້ນະ? ເອີ. ຢູ່ຫັ້ນນະ? ຫວ່າງຫັ້ນ ຢູ່ໃນເຮືອນລາວນະ ບ່ອນເຂົາເຮັດໃຫ້ນະ. ຢູ່ເຮືອນໂຕໃດດຽວນີ້? ຢູ່ເຮືອນຢູ່ປ່າພຸ້ນ. ບໍ່ໄດ້ ອັນໂຕເຮົາເວົ້ານີ້ຢູ່ບ້ານອັນນັ້ນພຸ້ນເດ້ ເມືອງອາດສະພອນພຸ້ນເດ້. ບໍ່? ເອີ ຢູ່ບ້ານຕົ້ນເຜິ້ງພຸ້ນໄດ້ໄປ. ບໍ່? ແມ່ນ. ເອີ ໂຕທີ່ເຈົ້າເວົ້າດຽວນີ້ນະ ໂຕທີ່ອັນຢູ່ບ້ານທາງບ້ານຕົ້ນແຈ້ງນີ້ເນາະ. ແມ່ນ. ພາກປ້ຳນ້ຳມັນດອກຄູນນີ້. ແມ່ນ. ເອີ. ເຂົາໄປເຜົາສວນໃຫ້ເຂົາ. ຂ້ອຍບໍ່ໄດ້ຮູ້ຈັກວ່າຢູ່ພຸ້ນກໍມີເຮືອນລາວ. ຢູ່ພຸ້ນນະ ວ່າເຮືອນທີ່ເມຍລາວຢູ່ດຽວນີ້ແຫຼະ ອັນເຮົາເວົ້າໃຫ້ເຈົ້າຟັງນະ. ເອີ. ເຮົາຄິດວ່າເຈົ້າອັນຮູ້ຈັກຢູ່ພຸ້ນຫັ້ນນະ. ບໍ່. ບໍ່ຮູ້ເນາະ. ບໍ່ຮູ້. ເອີ FC ເພິ່ນເຂົ້າໄປຖ່າຍແລ້ວ FC ເພິ່ນສົ່ງມາວ່າ ລາວຮູ້ຈັກກັນໄດ໋ວະ ອັນກັບອັນຜົວລາວນັ້ນ ປ້າແອນີ້ ລາວຮູ້ຈັກກັນຢູ່ດອກ ມັນສົ່ງມາ. ແຕ່ວ່າເຮົາບໍ່ຮູ້ວ່າເຈົ້າຊິຮູ້ຈັກທາງອັນເອື້ອຍຂັນນີ້ ຢ້ານເຈົ້າບໍ່ຮູ້. ບໍ່ຮູ້. ບໍ່ຮູ້ທາງເມຍລາວ ຮູ້ແຕ່ຜົວລາວ. ຈັກວ່າບາງເທື່ອບາງທີກໍຢ້ານຕອນລາວເລີກມາຫຍັງກັນແຫຼະ ແບບທີ່ວ່າ ທີ່ເຈົ້າເວົ້າວ່າແອັດສະແປັດທັງເຫຼົ້າທັງຫຍັງ ຍັງເຈົ້າເວົ້າຜົວລາວບໍ່? ເອີ. ຜົວລາວຢູ່ໃນຫັ້ນແຫຼະກິນ. ເອີ. ຫຼິ້ນໄພ້ກໍເກັ່ງ. ຂ້ອຍໄປສືບເບິ່ງແລ້ວນະ. ຂ້ອຍລະບໍ່ເອົາບັດນີ້. ກ່ອນໂຕ ເອົາມາມັນກໍຊິທຸກ. ແມ່ນຫັ້ນແຫຼະ ເອົາມາພໍດີສໍ້ສະໝອງເນາະ ໄປເນາະ. ເອີ ພໍດີຫົກເຮົາແຫຼະ. ພໍດີຍາກ. ຈັກວ່າອັນຄືທາງເອື້ອຍຂັນ ຈັກວ່າທາງເມຍລາວກໍເວົ້າງ່າຍໆວ່າ ຜົວຮຸບລູກຮຸບຫຍັງໜີໂລດ ພໍດີເສຍ ຄິດຮອດລູກຮອດເຕົ້າໄປ ເຮົາກໍເວົ້າໄປຊື່ດອກ. ອັນນີ້ຢ້ານລາວຄິດຫຼາຍ ບັດລາວເປັນແບບຊັ້ນມາຈັກ ລາງເທື່ອລາວກໍ ເຂົາເຈົ້າວ່າໄປນອນໂລດ ຜີປະທະ ກໍວ່າ. ຫາກລູກລາວນ້ອຍໆໜຶ່ງ ເຮົາຄິດວ່າຄົນແຖວນີ້ ຄິດວ່າຄົນຢູ່ແຖວໃກ້ນີ້ ຄິດວ່າຊິເຂົ້າໄປອັນຢ້ຽມເບິ່ງ FC ເພິ່ນວ່າ ຄຳວ່າເຈົ້າໄປຖ່າຍປ້າແອນັ້ນ ໄປຢ້ຽມເບິ່ງແດ່ເດີ ລາງເທື່ອເຮືອນລາວຢູ່ແຖວນັ້ນ ເພິ່ນວ່າ ຄອມເມັນກັນເຂົ້າມາ. ຢູ່ຄົນລະບ່ອນເນາະ. ຢູ່ຄົນລະບ່ອນ ຢູ່ຄົນລະທີ່. FC ນີ້ເພິ່ນຈັກໂລດເນາະ ຄຳໄປຖ່າຍຜູ້ໃດຜູ້ໃດເນາະ. ແມ່ນ. ເພິ່ນແຮ່ງຕິດຕາມຜູ້ນັ້ນຕິດຕາມຜູ້ນີ້ ເພິ່ນ ເພິ່ນກໍຮູ້ຈັກເບິດຫັ້ນແຫຼະ. ຕິດຕາມມາຫຼາຍປີ ເວົ້າງ່າຍໆຊະເນາະ. ແມ່ນ. ທັງເຂົາພໍ່ວັນນີ້ ເພິ່ນເຮັດຊ່ອງ YouTube ມາດົນເຕີບແລ້ວເນາະ. ແມ່ນ. ຖ່າຍວິຖີຊີວິດຜູ້ໃດແຫຼະ FC ເວົ້າງ່າຍໆວ່າ ກໍຊິອາດຊິຢູ່ໃນກຸ່ມດຽວກັນນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນເຫັນເພິ່ນຫຍັງ ແລ້ວກະບາງເພິ່ນຖ່າຍຄລິບລາວສອງສາມມື້ນີ້ກະ ເພິ່ນກະສົ່ງມາໃຫ້ເຮົາເບິ່ງຢູ່ ແຕ່ວ່າເຮົາບໍ່ຈັກບ່ອນລາວຢູ່ ຈັກຊິໄປອັນນັ້ນ. ທາງແມ່ປຸ້ຍໄດ້ໂທມາຫຼິ້ນນຳຈັກເທື່ອແລ້ວຄາວນັ້ນ? ວານນີ້ໂທມາບໍ່? ບໍ່ເດ້. ໂທແຕ່ມື້ນັ້ນບໍ່? ໂທແຕ່ມື້ເຮົາອອກເມືອຫັ້ນບໍ່? ໂທກໍບໍ່ໄດ້ເວົ້ານຳກັນຊ້ຳ. ເປັນແນວໃດ? ສາວກຶມຢາກເມືອກ່ອນ. ອໍ ເພື່ອເພິ່ນຊິໂທມາ. ສາວກຶມກໍບໍ່ໄດ້ ອັນນັ້ນ ບໍ່ໄດ້ໃຫ້ເຂົາໂທ ກໍລາວກໍເມືອ. ລາວເມືອນຳຫຼັງຊຸມເຈົ້າ ຊຸມເຈົ້າມາກ່ອນ. ອໍ. ປີໜ້າພຸ້ນແຫຼະຈັ່ງໄດ້ພໍ້ລາວອີກເນາະ. ແມ່ນ. ປີໜ້າພຸ້ນແຫຼະຈັ່ງໄດ້ພໍ້ລາວອີກ ພໍ້ FC ຜູ້ໃໝ່ບາດນີ້ພີ່ນ້ອງເອີຍ ກຳລັງຈອງປີ້ຍົນ ແຕ່ຍັງບໍ່ຮູ້ວ່າເພິ່ນຊິມາຮອດພີ້ ຫຼື ມາຮອດພີ້ ສາວກຶມເນາະ. ມາປ່ຽນໃຈເດ້. ຜູ້ໃດສະວ່າ ເວົ້າວ່າຊິມາໄປໄທນະ? ຜູ້ນີ້ບໍ່? ຜູ້ນີ້ແລ້ວ. ອໍ ມາພີ້ກ່ອນແລ້ວຈັ່ງຊິພາໄປໄທ. ແມ່ນ. ມາຢ້ຽມເບິ່ງເຮືອນກ່ອນ. ສາວກຶມຊິພາມາກ່ອນ ມາຊິ ສາວກຶມໄປຮັບ. ໂອ້ ໄປຮັບຄືແມ່ປຸ້ຍແຫຼະ ໄປຮັບໄປສົ່ງ. ເອົາ ພີ່ນ້ອງເອີຍເນາະ ມີແຕ່ມາຍິນດີນຳໄປ ເສົາມາຫຍັງກໍມາຮຽບຮ້ອຍແລ້ວ. ບາງເທື່ອບາງທີກໍເພິ່ນອາດຊິຫາເລາະ ອັນ ຖາມເບິ່ງໄມ້ເບິ່ງຫຍັງຢູ່ດອກ. ເພາະວ່າເຫັນເພິ່ນຖາມເຮົາຢູ່ເລື່ອງໄມ້ເລື່ອງຫຍັງ ຊື້ຮ້ານໃດຮ້ານໃດ ແຕ່ວ່າເຮົາກໍຢູ່ເຂດເຊໂນນີ້ ເຮົາຍັງບໍ່ເຄີຍຊື້ຈັກເທື່ອ. ຖ້າວ່າເຮົາເຮັດຢູ່ແຖວໃດ ເຮົາຊື້ຢູ່ແຖວນັ້ນໄມ້ຫັ້ນນະ. ຢູ່ແຖວເຊໂນນີ້ ເຮົາກໍຍັງບໍ່ໄດ້ເຮັດເຮືອນໃຫ້ເຂົາເຈົ້າຈັກຫຼັງ. ບໍ່ເຫິງດອກ ຄຳວ່າອັນນັ້ນກໍຢ້ານລາວຊິໄດ້ເຮັດນີ້ແຫຼະ ເພາະວ່າລາວຈັ່ງຊິຮູ້ຈັກເດ້ວ່າ ເງິນຊື້ໂຕນັ້ນໂຕນີ້ ເງິນອອກເງິນເຂົ້າ ຄັນເຮົາບໍ່ຮູ້ຊື້ແລ້ວ ມັນຊິຍັງຊິບໍ່ຮູ້ຈັກແລ້ວວ່າງົບປະມານມັນເທົ່ານັ້ນເທົ່ານີ້. ຊື້ໄປເລື້ອຍໆ ເຮັດໄປເລື້ອຍໆ ເຮັດເຮືອນແບບເງິນຜູ້ຫຼັກຜູ້ໃຫຍ່ເນາະ ມັນບໍ່ແມ່ນວ່າເງິນມາໂປະກ້ອນໃຫຍ່ບາດດຽວເນາະ. ແມ່ນ. ຫຼາຍຄົນຕື່ມກັນ ມາເທື່ອລະນ້ອຍ. ໂດຍ ເອົາ ດຽວຊິຈົບຄລິບແລ້ວ ສະໄປເດີ. ໂດຍ. ຢູ່ດີມີແຮງ ສະບາຍດີ. ສະບາຍດີ. ໂດຍ ເປັນກຳລັງໃຈໃຫ້ປ້າເອເພິ່ນ ພີ່ນ້ອງເອີຍ ມາ ຍິນດີນຳເພິ່ນນີ້ເດ້ພີ່ນ້ອງ ເພິ່ນໄດ້ເສົາລະ ເສົາໃໝ່ລາວກໍບັກໃຫຍ່ ໜ້າຊິປະມານດຽວກັບເສົາເຮືອນອັນ ຂອງອັນໜູນາຫັ້ນແຫຼະພີ່ນ້ອງເອີຍ ຂອງອັນອ້າຍບຸນຊໍເພິ່ນ ນີ້ແຫຼະ. ຈັ່ງໃດກໍຕິດຕາມໃຫ້ກຳລັງໃຈເດີພີ່ນ້ອງເດີເນາະ. ຄລິບນີ້ກໍບ່າວວຽງຊິຂໍໂຕກ່ອນ ພາດກໍຕ້ອງກາບຂໍໂທດຂໍອະໄພ. ສະບາຍດີພີ່ນ້ອງ.